ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍຢູ່ບ້ານນາຄັນໄດເດີທ່ານຜູ້ຊົມເດີ. ບັນຍາກາດໃນບ້ານ ເຮົາກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ບັນຍາກາດຂອງແຕ່ລະບ້ານນີ້ນະ. ຢູ່ເຂດນີ້ ເຮົາໄປຮອດຈຸດໃດ ເຮົາກໍຈະຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ວ່າບ້ານທີ່ຢູ່ເຂດຊົນນະບົດຂອງປະເທດລາວເຮົານີ້ ບັນຍາກາດເປັນແນວໃດ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບໍ່ວ່າພີ່ນ້ອງຢູ່ພາຍໃນປະເທດ ແລະ ຢູ່ຕ່າງປະເທດ ກໍຈະໄດ້ຮັບຊົມນຳກັນເດີ ວ່າບັນຍາກາດຢູ່ຊົນນະບົດຂອງລາວເຮົານີ້ນະ ເຮືອນຊານບ້ານແປ້ນຂອງປະຊາຊົນ ແຕ່ລະບ້ານແຕ່ລະຊ່ອງເປັນແນວໃດຫັ້ນນະ. ຕິດຕາມຮັບຊົມນຳກັນໄດ້ທ່ານຜູ້ຊົມ. ນີ້ ອັນນີ້ກໍຄືບັນຍາກາດ ແລະ ເຮືອນຊານຂອງປະຊາຊົນເດີນີ້. ເຮົາຂີ່ລົດໄປຕາມສາຍທາງ ກໍຈະຖ່າຍບັນຍາກາດໃຫ້ແຕ່ລະບ້ານແຕ່ລະບ້ານ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າບັນຍາກາດແຕ່ລະບ້ານມັນແຕກຕ່າງກັນແນວໃດຫັ້ນນະ. ນີ້ເຫັນບໍ່ທ່ານຜູ້ຊົມ ບັນຍາກາດຂອງເຮືອນຂອງປະຊາຊົນ ທີ່ເຮົາເຫັນຢູ່ໃນຂະນະນີ້ກໍຄືຢູ່ຕາມທົ່ງໄຮ່ທົ່ງນາ. ອັນນີ້ຄືຮອຍຕໍ່ລະຫວ່າງບ້ານນາຄັນໄດ ຫາບ້ານນາທ່ອນທ່ານຜູ້ຊົມ ເຂດເມືອງພະລານໄຊ ແຂວງສະຫວັນນະເຂດ. ອັນນີ້ຄືເຮົາຊິຮອດບ້ານນາທ່ອນເນາະ ຈັກໜ້ອຍນີ້. ບ້ານນາຄັນໄດເຮົາຜ່ານມາເລີຍເດ້. ອັນນີ້ຄືບ້ານນາທ່ອນທ່ານຜູ້ຊົມ. ອັນນີ້ກໍຫ້ວຍໃນບ້ານແລ້ວເດ້ນີ້ ຫ້ວຍແຄມບ້ານຂອງບ້ານນາທ່ອນນີ້. ບັນຍາກາດເຮືອນປະຊາຊົນກໍຊິປະມານນີ້ນີ້. ແຕ່ກ່ອນນີ້ດັງຂະໜາດໃດ ເຂດບ້ານນາທ່ອນ ບ້ານນາຄັນໄດນີ້ນະ. ຖ້າວ່າພໍ່ແມ່ພີ່ນ້ອງແຕ່ສະໄໝກ່ອນເນາະ ແຕ່ສະໄໝ 75 ກໍຈະຮູ້ດີວ່າບ້ານນາທ່ອນ ບ້ານນາຄັນໄດ ເຂດນີ້ ພໍ່ແມ່ພີ່ນ້ອງກໍຈະໄດ້ເບິ່ງໄດ້ຊົມເດີ. ບໍ່ວ່າພີ່ນ້ອງຢູ່ຕ່າງປະເທດ ບໍ່ວ່າຢູ່ຝຣັ່ງເສດ ບໍ່ວ່າຢູ່ອາເມລິກາ ຈະໄດ້ຮັບຊົມບັນຍາກາດຂອງບ້ານນາທ່ອນນີ້ທ່ານຜູ້ຊົມ ເຂດພະລານໄຊ ແຂວງສະຫວັນນະເຂດ. ນີ້ບັນຍາກາດເຮືອນຊານ ພໍ່ແມ່ພີ່ນ້ອງຢູ່ທາງຝັ່ງລາວ ແລ້ວກໍມີພີ່ນ້ອງທາງຝັ່ງໄທນຳ ທີ່ໄດ້ຮັບຊົມ ກໍເບິ່ງນຳກັນບັນຍາກາດເຮືອນຊານບ້ານແປ້ນຂອງປະຊາຊົນລາວຢູ່ເຂດຊົນນະບົດ. ນີ້ທ່ານຜູ້ຊົມ ອັນນີ້ຄືຢູ່ບ້ານນາທ່ອນ ເຫັນບໍ່ ເຮືອນຊານກໍຊິຍ້າຍໄປຕາມເສັ້ນທາງ. ນີ້ ອັນນີ້ກໍເປັນທົ່ງໄຮ່ທົ່ງນາແລ້ວທ່ານຜູ້ຊົມ. ນີ້ບັນຍາກາດນີ້ ໃຫ້ທ່ານຜູ້ຊົມຮັບຊົມນຳກັນ. ບັນຍາກາດຢູ່ເຂດນີ້ກໍດີເດ້ທ່ານຜູ້ຊົມເດ້. ລົມຊຸມ ລະບົບນີ້ກໍບັນຍາກາດຊຸ່ມ ແດດຊຸ່ມນະ ບັນຍາກາດແດດຊຸ່ມ. ຊິວ່າຮ້ອນຫຼາຍກໍບໍ່ຮ້ອນ ຊິວ່າເຢັນຫຼາຍກໍບໍ່ເຢັນ ຊິວ່າໜາວຫຼາຍກໍບໍ່ໜາວ ພໍດີຢູ່ທ່ານຜູ້ຊົມ. ນີ້ບັນຍາກາດ ອັນນີ້ຮອດຍາມໄຮ່ຍາມນາແລ້ວເດ້. ບັນຍາກາດນີ້ກະຮອດລະດູຍາມໄຮ່ຍາມນາແລ້ວທ່ານຜູ້ຊົມ. ພໍ່ແມ່ປະຊາຊົນບາງຄົນກະສັກຫຼຸມຫັ້ນນະ ສັກຫຼຸມໄຮ່ຫຼຸມນາແຫຼະ ສັກຫຼຸມຕະກ້າທ່ານຜູ້ຊົມ. ເຂົາຊິເຮັດຫຼຸມເດ້ ຕະກ້າກະສັກຫຼຸມເອົາຫັ້ນນະ. ນີ້ທົ່ງໄຮ່ທົ່ງນາກະ ບັນຍາກາດກະຊິປະມານນີ້ແຫຼະ ຢູ່ເຂດຊົນນະບົດຂອງລາວເຮົາ. ພໍ່ແມ່ປະຊາຊົນກະເຮັດຖຽງໄຮ່ຖຽງນາ ຍາມນີ້ກຽມເດ້ ຊິຮອດລະດູດຳນາແຫຼະ ກະຊິເຮັດໄຮ່ເຮັດນາ. ລ້ຽງງົວຄວາຍກະຊິປ່ອຍຕາມທຳມະຊາດ ດັ່ງທີ່ທ່ານຜູ້ຊົມເຫັນໃນຂະນະນີ້ແຫຼະ. ງົວຄວາຍກະປ່ອຍໃຫ້ມັນຢູ່ຕາມທຳມະຊາດ ໃຫ້ກິນຕາມທຳມະຊາດ ທ່ານຜູ້ຊົມ. ລ້ຽງແບບວິຖີຊີວິດແບບດັ້ງເດີມຫັ້ນນະ. ຍາມໄຮ່ຍາມນາແລ້ວ ແລ້ວກໍປ່ອຍງົວປ່ອຍຄວາຍ ໃຫ້ມັນຢູ່ຫາກິນຕາມທຳມະຊາດ. ແຕ່ອັນນີ້ເຮັດຮົ້ວເຮັດຫຍັງລະເດ ເຂົາເຮັດຮົ້ວ. ເມື່ອຮອດຍາມເຮັດໄຮ່ເຮັດນາກໍຈະໄດ້ມັດ ຈະໄດ້ຜູກເດ້. ບັນຍາກາດຂອງພໍ່ແມ່ປະຊາຊົນນະ. ນີ້ລົດໄຖອັນນີ້ກະ ນີ້ເຮືອນປະຊາຊົນອີກຕໍ່ໜ້າເຮົານີ້ ທີ່ມຸງສັງກະສີແດງໆ ນີ້ກະເຮືອນເດ້ນີ້. ເຮືອນກະຊິຫ່າງໆກັນໄປທ່ານຜູ້ຊົມ ແຍກຍ້າຍກັນໄປນີ້ ປະມານ 100 ແມັດກະຫຼັງໜຶ່ງ 200 ແມັດກະຫຼັງໜຶ່ງຫັ້ນນະ. ບັນຍາກາດຂອງປະຊາຊົນຢູ່ເຂດຊົນນະບົດກະຊິປະມານນີ້. ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ. ອັນນີ້ກະເປັນໂຮງຮຽນບ້ານນາທ່ອນລະທ່ານຜູ້ຊົມນີ້ ໂຮງຮຽນບ້ານນາທ່ອນ ໂຮງຮຽນປະຖົມ. ເຫັນບໍ່ທ່ານຜູ້ຊົມນີ້? ອັນນີ້ຄືບັນຍາກາດຂອງບ້ານນາທ່ອນເດີ. ນີ້ໄດ້ຮັບຊົມນຳກັນນີ້ ໂຮງຮຽນ ນັກຮຽນເຂົ້າໂຮງຮຽນຢູ່ນະ. ໂອ້ ມາເສັງຕິນະ ຊ່ວງຊິມາເສັງທ່ານຜູ້ຊົມ ນັກຮຽນກໍຍັງເຫັນຢູ່. ບັນຍາກາດກໍບ່າຍໆ ແດດກໍຊິຮ້ອນໜ້ອຍໜຶ່ງ ແຕ່ກໍບໍ່ຮ້ອນຫຼາຍທ່ານຜູ້ຊົມ ພໍຢູ່ພໍໄປພໍມາ. ນີ້ ອັນນີ້ກໍບ້ານນາທ່ອນ. ຫົນທາງໄປບ້ານນາທູນະທ່ານຜູ້ຊົມ. ບັນຍາກາດຫົນທາງໄປບ້ານນາທູເດີ ຜູ້ໃດຢູ່ບ້ານນາທູ ຜູ້ໃດຮູ້ແດ່ບ້ານນາທອນທ່ານຜູ້ຊົມ. ບໍ່ວ່າພີ່ນ້ອງຢູ່ຝຣັ່ງເສດເນາະ ຫຼາຍໆກໍມີໄດ໋ ພໍ່ແມ່ພີ່ນ້ອງໄປຢູ່ຝຣັ່ງເສດ ໄປຢູ່ອາເມລິກາກໍມີຫຼາຍ ໄປຢູ່ຫຼາຍໆປະເທດນະ ກໍມາເບິ່ງເນາະ ເຫັນຄລິບນີ້ກໍເບິ່ງເດີ ຄລິບບ້ານນາທອນ ບ້ານຂອງພໍ່ແມ່ປະຊາຊົນຂອງເຮົານະ ທີ່ຍັງບໍ່ໄດ້ມາຢ້ຽມມາຢາມ ກໍເບິ່ງເອົາບັນຍາກາດ ກໍຍັງຄືເກົ່າຄືເດີມຢູ່ບໍ່ແຕ່ເມື່ອກ່ອນນະ ກໍໃຫ້ເບິ່ງເອົາທ່ານຜູ້ຊົມ ວ່າບັນຍາກາດມັນປ່ຽນໄປສ່ຳໃດ ຫຼືວ່າຍັງຄືເກົ່າ. ນີ້ ອັນນີ້ຄືເຮືອນປະຊາຊົນ ນີ້ ອັນນີ້ກໍເຮືອນເຂົາເຮັດຮົ້ວອ້ອມໃນເຮືອນໃຜເຮືອນມັນ ແຕ່ກໍຫ່າງໆກັນໄດ໋ ເຮືອນກໍຢູ່ຫ່າງໆກັນ 200 ແມັດຫຼັງໜຶ່ງ 100 ແມັດຫຼັງໜຶ່ງ. ອັນນີ້ກໍເຮືອນກັນປຸກໃໝ່ ເຮືອນປຸກໃໝ່ທ່ານຜູ້ຊົມ. ອັນນີ້ກໍເປັນໂຄກນີ້ທ່ານຜູ້ຊົມ ເປັນໂຄກ ເປັນດົງ ເປັນໂຄກ ສ່ວນຫຼາຍນະ ເອີ້ນວ່າໂຄກ ບໍ່ແມ່ນດົງດອກ ໂຄກ ບັນຍາກາດຂອງໂຄກນີ້ທ່ານຜູ້ຊົມ. ແບບຫາຈັກຈອກຈັກຈັ່ນ ຫາແບບຂອງປ່າຂອງດົງຫັ້ນນະ ເຂົາຊິເຂົ້າໂຄກສ່ວນຫຼາຍ. ໂຄກມັນຊິມີບ່ອນຢູ່ບ່ອນກິນເດ້ ຫາຢູ່ຫາກິນແບບທຳມະຊາດ. ອັນນີ້ເປັນໂຄກເດີທ່ານຜູ້ຊົມເດີ. ບັນຍາກາດກໍເບິ່ງຊົມນຳກັນນີ້ແຫຼະ ກໍຖ່າຍໄປນຳນີ້ ຕາມສາຍທາງນີ້ ເຫັນຕົວໃດກໍຊິຖ່າຍໃຫ້ເບິ່ງເດ້ທ່ານຜູ້ຊົມ ຢູ່ສາຍທາງນີ້ ວ່າບັນຍາກາດມັນເປັນແນວໃດ. ອັນນີ້ກໍຂົວແຫຼະ ຂົວຈົມບ້ານແກ້ງທ່ານຜູ້ຊົມ ຂົວຈົມບ້ານແກ້ງນີ້ເດ້ ຮອດແລ້ວນີ້ ຫົນທາງບ້ານແກ້ງນີ້. ອັນນີ້ຄືບັນຍາກາດຂອງບ້ານແກ້ງ ຖ່າຍໃຫ້ທ່ານຜູ້ຊົມເບິ່ງຮັບຊົມນຳກັນ. ອັນນີ້ຄືເຮືອນປະຊາຊົນບ້ານແກ້ງເດີ ຜູ້ໃດຢູ່ບ້ານແກ້ງ ຄອມເມັນຄອມຫຍັງໄດ້ເດີ ບ້ານແກ້ງບ້ານຫຍັງກະ ຢູ່ເຂດພະລານໄຊ ເມືອງພະລານໄຊ ແຂວງສະຫວັນນະເຂດ. ອັນນີ້ຄືບ້ານແກ້ງທ່ານຜູ້ຊົມ ເມື່ອກີ້ນີ້ຂົວຈົມບ້ານແກ້ງ. ອັນນີ້ຄືເຮືອນປະຊາຊົນນີ້ຂອງບ້ານແກ້ງ ທ່ຽວໄປທ່ຽວມາເຮົາກໍຈະເຫັນເນາະ. ຜູ້ໃດຢູ່ບ້ານແກ້ງນີ້ຫັ້ນນະ ເຫັນຄລິບກໍຄອມເມັນໄດ້ ສະແດງຄວາມຄິດເຫັນໄດ້. ນີ້ ອັນນີ້ກໍເຮືອນປະຊາຊົນນີ້ຂອງບ້ານແກ້ງ ຫຼັງໃຫຍ່ເດ້ນີ້. ອັນນີ້ກໍເຮືອນແບບມຸງຜ້າໄມ້ຫຍັງ ໄມ້ໄປບ້ານໄມ້ຫຍັງ. ນີ້ ອັນນີ້ກໍເຊັ່ນດຽວກັນນີ້ ນີ້ ມຸງ ເຂົາແອ້ມຜ້າກະແຕະ. ນີ້ເຮືອນປະຊາຊົນ ບັນຍາກາດກໍແບບນີ້ແຫຼະທ່ານຜູ້ຊົມ. ນີ້ ອັນນີ້ປະຊາຊົນເດີ ນີ້ເດີ ເຮືອນອຸ້ມແອ້ມອັນນັ້ນ ໄມ້ຜ້າກະແຕະນະ ແບບໃຊ້ຊີວິດແບບດັ້ງເດີມນີ້ທ່ານຜູ້ຊົມເດ້. ເຮືອນຊານບ້ານແປນກໍຢູ່ແບບອົບອຸ່ນ ຢູ່ນຳກັນແບບເປັນຄອບຄົວໃຫຍ່. ນີ້ເຫັນບໍ່ ເຮືອນຊານບ້ານແປນຂອງບ້ານແກ້ງ. ອັນນີ້ ອັນເປັນທົ່ງນາແລ້ວນີ້ ເປັນຮົ້ວທົ່ງນານີ້ທ່ານຜູ້ຊົມ ທົ່ງນາ ທົ່ງໄຮ່ທົ່ງນາເດ້ນີ້. ບັນຍາກາດອ້ອມໆ ກໍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ ຜູ້ໃດເຄີຍມາໃນບ້ານແກ້ງ ຢູ່ເມືອງພະລານໄຊນີ້ນະ ເບິ່ງເອົາເດີ ບັນຍາກາດເດີ ບ້ານແກ້ງ. ອັນນີ້ເປັນທົ່ງໄຮ່ທົ່ງນາທ່ານຜູ້ຊົມ. ອັນນັ້ນກໍເຮືອນ ເຫັນຫຼັງຄາໄກໆພຸ້ນ ກໍເປັນເຮືອນປະຊາຊົນເນາະ ຢູ່ໄກໆພຸ້ນແຫຼະ. ເຫັນບໍ່ ອັນນີ້ກໍປ່າເປົ້າ ກົກປອກກົກເປົ້າກໍຫຼາຍນີ້ ບັນຍາກາດ. ໂອ້ຍ ໃຫ້ທ່ານຜູ້ຊົມເບິ່ງນຳກັນ ຄລິບຊົນນະບົດຂອງລາວເຮົາ. ພໍ່ແມ່ພີ່ນ້ອງຢູ່ທາງຝັ່ງໄທ ຝັ່ງພາກອີສານ ກໍຈະໄດ້ເບິ່ງ. ອັນນີ້ຄລິບຢູ່ຝັ່ງລາວ ຄລິບຢູ່ເມືອງພະລານໄຊ ແຂວງສະຫວັນນະເຂດ. ໄດ້ເຮືອນປະຊາຊົນໄດ໋ນັ້ນກໍໄດ້ ໂອ້ ຢູ່ທົ່ງໄຮ່ທົ່ງນາ ມາປຸກຢູ່ທົ່ງໄຮ່ທົ່ງນາ. ນັ້ນເຮືອນເຂົາ ຢູ່ຫ່າງໆກັນ 100 ແມັດ 200 ແມັດ ມີເຮືອນຫຼັງໜຶ່ງວ່າຊັ້ນນະ. ເຮືອນປະຊາຊົນກໍຊິແຍກຍ້າຍກັນຢູ່ ແຈກຈ່າຍກັນໄປ. ອັນນີ້ກໍໂຮງຮຽນນີ້ ຕໍ່ໜ້າທີ່ເຮົາແນມເຫັນນີ້ ເປັນໂຮງຮຽນປະຖົມບ້ານແຈ້ງ ບ້ານແກ້ງ ໂຮງຮຽນປະຖົມບ້ານແກ້ງ. ນີ້ ອັນນີ້ກໍໂຮງຮຽນປະຖົມເດີນີ້. ອັນນີ້ກໍປະຕູໂຂງນີ້ ປະຕູໂຂງໂຮງຮຽນນີ້ ບ້ານແກ້ງ ບ້ານແກ້ງຫຼວງທ່ານຜູ້ຊົມ. ເພິ່ນປ່ຽນໃໝ່ ແຕ່ເກົ່າເອີ້ນແຕ່ບ້ານແກ້ງ ອັນນີ້ເອົາຫຼວງມາໃສ່ເປັນບ້ານແກ້ງຫຼວງ. ນີ້ ອັນນີ້ຄືເຮືອນປະຊາຊົນນີ້ ຍ້າຍໄປຕາມທາງໄປນີ້ ຫ່າງໆກັນໄດ໋ນີ້ ເຮືອນຫ່າງໆກັນ 100 ແມັດຫຼັງໜຶ່ງ 100 ແມັດຫຼັງໜຶ່ງ. ເຫັນບໍ່ທ່ານຜູ້ຊົມ? ແຕ່ກໍຢູ່ແຈກຈ່າຍກັນ ກະແຈກກະຈາຍກັນໄປຕາມສາຍທາງ ເພາະວ່າມາຢູ່ໃກ້ຖອກໃກ້ທາງແລ້ວມື້ນີ້ ຜູ້ໃດກໍຢາກມາຢູ່ໃກ້ທາງ ໄປມາສະດວກນະ ໄປມາສະດວກສະບາຍ ກໍເລີຍມາຢູ່ສາຍທາງຂອງມື້ນີ້. ແຕ່ກ່ອນເຂົາກໍຢູ່ ພຸ້ນເດ້ ເຂົາກໍຢູ່ໃນພຸ້ນເດ້ ຢູ່ຕິດໆກັນເຮືອນກັນ ແຕ່ເມື່ອກ່ອນ. ແຕ່ມາເຖິງປັດຈຸບັນນີ້ເຂົາກໍຢູ່ແຖວຊາຍທາງຈະຫຼາຍນະ ເຮືອນສາມດ້ານແປດນີ້ຊິອອກມາຊາຍທາງຫຼາຍແລ້ວ ເພາະວ່າການສັນຈອນໄປມາກໍສະດວກສະບາຍເດ້. ແຕ່ເມື່ອກ່ອນນີ້ ໂອ້ຍ ຢູ່ໃນພຸ້ນແຫຼະ ເພາະວ່າບໍ່ໄດ້ໄປໃສມາໃສ ຢູ່ແບບທຳມະຊາດອີ່ຫຼີ. ແຕ່ດຽວນີ້ເຂົາກໍແຍກຍ້າຍໄປ ເຫັນຄວາມຈະເລີນນີ້ແລ້ວ ກໍອອກມາຊາຍທາງບັດນີ້ທ່ານຜູ້ຊົມ. ຜູ້ໃດກໍຢາກຢູ່ໃກ້ທາງບັດນີ້ ມີລົດມີລາງເດ້ ການໄປມາກໍສະດວກສະບາຍ. ແຕ່ເມື່ອກ່ອນກໍຍັງບໍ່ເຫັນຄວາມຈະເລີນເນາະ ຄູ່ມື້ນີ້ເຫັນຄວາມຈະເລີນແລ້ວກໍຢາກຢູ່ໃກ້ທາງ. ກໍຂໍຂອບໃຈເດີທີ່ຕິດຕາມຮັບຊົມຄລິບ.